ສະບາຍດີທ່ານຜູ້ຊົມ, ນີ້ຄືບັນຍາກາດໃນຊ່ວງຕອນເຊົ້າໆ ຢູ່ທີ່ແຖວໆທົ່ງຂັນຄຳເນາະ, ແຖວໆຕະຫຼາດທົ່ງຂັນຄຳໃນມື້ນີ້ເນາະ, ກ່ອນທີ່ຈະຮອດມື້ບຸນປີໃໝ່ລາວອີ່ຫຼີເນາະ, ກໍກຳລັງມີການຫ້າງຫາກະກຽມກັນໃນການຫຼິ້ນບຸນປີໃໝ່. ແຕ່ວ່າມື້ນີ້ຫັ້ນ ຕື່ນເຊົ້າມາກໍຈະງຽບໆແບບນີ້ເນາະ ແຖວໆຕະຫຼາດເດ້. ມື້ນີ້ຮູ້ສຶກວ່າຕະຫຼາດຄົນກໍບໍ່ຄ່ອຍຫຼາຍປານໃດ ບໍ່ຫຼືຈັ່ງໃດ ວ່າຈະພາໄປຍ່າງເລາະເບິ່ງຕະຫຼາດເນາະ ຢູ່ທີ່ຕະຫຼາດທົ່ງຂັນຄຳ ເປັນຕະຫຼາດເຊົ້າ ໃນຂະນະນີ້ເປັນເວລາຕອນເຊົ້າເນາະ. ມື້ນີ້ກໍເປັນມື້ຕອນເຊົ້າຂອງວັນທີ 13 ເນາະ, ວັນທີ 13 ແຮມ 1 ຄ່ຳ ເດືອນ 5 ລາວ ປີມະເຊັງ ພ.ສ. 2500 ເທົ່າໃດກໍ 67 ເນາະ, ພ.ສ. 2567 ເນາະ ແລ້ວກໍ ຄ.ສ. 2025 ເນາະທຸກຄົນ. ນີ້ ຕະຫຼາດທົ່ງຂັນຄຳເນາະ. ດຽວວ່າຈະຍ່າງເຂົ້າໄປທີ່ຕະຫຼາດ ແລ້ວກໍພາເບິ່ງບັນຍາກາດເດີວ່າ ມື້ນີ້ຢູ່ທີ່ຕະຫຼາດທົ່ງຂັນຄຳເນາະ ຂອງມື້ວັນທີ 13 ເນື່ອງຈາກວ່າມື້ອື່ນຫັ້ນກໍຈະເປັນມື້ຫຼິ້ນປີໃໝ່ລາວເຕັມຕົວແລ້ວເນາະ. ມື້ນີ້ກໍເປັນອີກໜຶ່ງມື້ທີ່ພໍ່ແມ່ພີ່ນ້ອງປະຊາຊົນເຮົາຈະຫ້າງຫາກະກຽມ ຊື້ເຂົ້າ ຊື້ນ້ຳ ຊື້ແນວຢູ່ແນວກິນໄວ້ເນາະ. ນີ້ເຂົາເຈົ້າກໍມີຂາຍເສື້ອຂາຍຫຍັງສຳລັບຫຼິ້ນບຸນປີໃໝ່ລາວເຕັມໄປໝົດເລີຍ. ໜ້າຈະມີທາງເຂົ້າເບື້ອງຟາກພຸ້ນບໍ່? ຄວາມຈິງສາມາດເຂົ້າເບື້ອງຟາກພຸ້ນໄດ້ ບ່ອນປະດິນຈອດລົດ, ແຕ່ວ່າຢາກຍ່າງເລາະເບິ່ງບັນຍາກາດ ກໍເລີຍວ່າຍ່າງມາທາງນີ້ ແລ້ວກໍດຽວເຮົາຊິຍ່າງເຂົ້າໄປ. ບັນຍາກາດຕອນເຊົ້າໆ 6 ໂມງເຄິ່ງໃນຕອນນີ້ເນາະທຸກຄົນ, 6 ໂມງເຄິ່ງໃນຕອນເຊົ້າ. ບັນຍາກາດແບບງຽບໆຫັ້ນນະ, ຄົນບໍ່ຫຼາຍປານໃດ. ໂອ້ ງຽບແທ້ນີ້. ມື້ວານເນາະ, ມື້ວານຄືມື້ວັນທີ 12 ຄົນຫຼາຍແຮງເນາະ ຢູ່ທີ່ຕະຫຼາດ ທຸກໆຕະຫຼາດເລີຍເນາະ. ແຕ່ວ່າມື້ນີ້ຫັ້ນວັນທີ 13 ກໍຄົນຮູ້ສຶກວ່າເບົາບາງລົງ. ຄົນສ່ວນໃຫຍ່ໆໜຶ່ງກໍບໍ່ໄດ້ຢູ່ນະຄອນຫຼວງວຽງຈັນເນາະ, ກໍຄືເດີນທາງກັບພູມລຳເນົາ, ກໍເຮັດໃຫ້ນະຄອນຫຼວງວຽງຈັນກໍຈະອອກໂລ່ງໆແບບນີ້ຄືກັນ. ຢູ່ທີ່ທົ່ງຂັນຄຳເນາະ. ແຕ່ໂຊນນີ້ຫັ້ນຄົນຈະຫຼາຍຕອນສວຍ, ສ່ວນຕອນເຊົ້ານີ້ຄົນຈະໄປຫຼາຍຢູ່ທີ່ຕະຫຼາດນະ. ໂຊນນີ້ເຂົາເຈົ້າຂາຍເປີດຕອນແລງເດ້, ຈະເປັນຕະຫຼາດແລງນະ. ຕອນເຊົ້າກໍເລີຍບໍ່ມີຫຍັງໃນໂຊນນີ້. ດຽວເຮົາຈະໄປໂຊນທີ່ເຂົາເຈົ້າເປີດຕອນເຊົ້າກັນ, ເປັນຕະຫຼາດເຊົ້ານະ. ເບິ່ງຕົ້ນດອກຄູນນີ້ທຸກຄົນ, ດອກແທ້ດອກວ່າບໍ່ມີໃບນະ, ມີແຕ່ດອກເລີຍນະ, ສີເຫຼືອງໆຂ້າງໜ້າຄືຕົ້ນດອກຄູນ. ຕົ້ນບັກໃຫຍ່ໆ, ຕົ້ນບັກໃຫຍ່ໆ ແລ້ວກໍດອກບັກຫຼາຍໆ, ດອກຄູນ. ເຮົາຈະຍ່າງໄປຕະຫຼາດ. ແຖວໃນຮ່ອມແຖວນີ້ກໍບັນຍາກາດດີເດ້. ບັນຍາກາດຕະຫຼາດ ຄົນກໍຫຼາຍຢູ່ເດ້. ຈຸດທີ່ຄຶກຄື້ນກໍຄົນກໍຫຼາຍເລີຍ, ແໜ້ນເລີຍ. ແຕ່ວ່າຈະໃຫ້ຫຼາຍເທົ່າກັບມື້ວານກໍຊິບໍ່ເທົ່ານະຄົນ. ຝາກລົດຈັກຢູ່ນີ້. ໂອ້ ອາໂວກາໂດງາມຢູ່ເດ້. ຈຸດນີ້ຄ່ອນຂ້າງຈະວຸ່ນວາຍພໍສົມຄວນ. ເຈົ້າຂາຍໝູປີ້ງເນາະ, ໝູປິ່ນ. ນີ້ຄືບັນຍາກາດທີ່ຕະຫຼາດທົ່ງຂັນຄຳ ໃນທຸກໆເຊົ້າກໍຈະປະມານນີ້ນະ, ແຕ່ວ່າບາງມື້ຄົນກໍຈະຫຼາຍກວ່ານີ້, ບາງມື້ກໍຈະປະມານນີ້ແຫຼະ. ເຂົາເຈົ້າຂາຍປາບໍ່? ຈັກປາຫຍັງຕໍ່ປາຫຍັງ? ມາຊື້ມາແລ້ວແມ່ ກຳໄລ. ເຂົາຈະຕັດຫົວຕັດຫາງຫຍັງຮຽບຮ້ອຍນະ. ປາໄຂ່ ປາທຳມະຊາດທຸກຄົນ. ບັນຍາກາດແບບນີ້ເລີຍເດີ ທີ່ຕະຫຼາດທົ່ງຂັນຄຳເນາະ. ອັນນີ້ລໍ້ທີ່ເຂົາເຈົ້າເອົາໄວ້ໃຊ້ຂົນເຄື່ອງຫັ້ນນະ. ຕະຫຼາດກໍຈະຢູ່ທັງສອງເບື້ອງ ເບື້ອງຝັ່ງນີ້ເຂົາເຈົ້າຈະຂາຍຊີ້ນ ແລ້ວກໍມີໂຊນທີ່ເປັນຜັກນຳເນາະທຸກຄົນ. ເບື້ອງຝັ່ງຫັ້ນກໍຈະມີເປັນຜັກຢ່າງດຽວບໍ່ ຫຼືຈັ່ງໃດ? ອາຫານທະເລອີ່ຫຍັງກໍມີເຕັມໄປໝົດເລີຍ. ມາສີດາ. ດຽວພາເບິ່ງບັນຍາກາດເນາະ ແລ້ວດຽວຈະເຂົ້າໄປດ້ານໃນ. ເຂົາເຈົ້າມີຂາຍດອກມົງດອກໄມ້ ໄປບູຊາ ໄປອີ່ຫຍັງຫຼາຍນະ ອັນນີ້. ອັນນີ້ເຂົາຂາຍປາ. ທາງເຂົ້າອີກເບື້ອງໜຶ່ງເນາະ ທາງນີ້. ອໍ ທາງນີ້ກໍຂາຍຊີ້ນຄືກັນ. ນີ້ຄົນດອກຄູນເຂົາເຈົ້າເອົາໄປບູຊາ ເອົາໄປຫ້ອຍເຂົ້າລົດ. ຊື້ໄດ້ມັດໜຶ່ງໄໝ? ມັດ ບໍ່ ເອົານີ້ນະ. ມັນປ່ອຍນະ. ບັນຍາກາດຜູ້ຄົນ. ດຽວຈະເຂົ້າໄປໃນຕະຫຼາດເບິ່ງ. ໂຕນີ້ເຂົາເຈົ້າຂາຍຊີ້ນ ຂາຍເປັດ ຂາຍໄກ່ເນາະທຸກຄົນ. ຂາຍຊີ້ນ ຂາຍຊີ້ນ. ມື້ວານປາດາລິນກໍໄປຊື້ມາ ຂອງກິນເຕັມຕູ້ເຢັນເນາະ. ຕອນນີ້ກໍຍັງບໍ່ມີແນວຊື້ ແຕ່ວ່າຢາກມາເລາະເບິ່ງບັນຍາກາດຫັ້ນນະ. ໝູສັບ ບໍ່ເລີຍ ຈະກິນຫຍັງກໍກິນບໍ່ໄດ້ເນາະ ຫຼືວ່າຈະກິນຢາໄປຕາມລໍລົງກາເຟ ຕົວນີ້ຕອບໂຈດໃຫ້ສຸຂະພາບເນາະ. ສາມາດເອົາໄປເຊັກໄປຊີມໄດ້ກ່ອນ ສາມຊອງ ຫ້າຊອງ 10 ຊອງກ່ອນກໍໄດ້. ຖົງໜຶ່ງມີ 30 ຊອງ ຂາຍ 250,000 ກີບເນາະ ຈັດໂປໂດຍສະເພາະປີໃໝ່. ປົກກະຕິນີ້ເຮົາຂາຍ 280,000 ເນາະ ແຕ່ມື້ນີ້ມາຈັດໂປໃສ່ປີໃໝ່ 250,000. ມີຂອງຂວັນໃຫ້ຕົວເອງແລ້ວບໍ່? ມີຂອງຂວັນໃຫ້ພໍ່ໃຫ້ແມ່ ໃຫ້ພີ່ໃຫ້ນ້ອງແລ້ວບໍ່ເນາະ? ມາເລີຍຈ້າ. ດຽວມາເບິ່ງເບື້ອງຟາກນີ້ເບິ່ງ. ບໍ່ໄດ້ມາເລາະດົນພໍສົມຄວນເນາະ. ໂອ້ ອາໂວກາໂດມີຫຼາຍເລີຍຢູ່ນີ້. ໝາກໄມ້ກໍມີຫຼາຍເດີນີ້ ໝາກໄມ້. ຄົນບໍ່ໄດ້ຫຼາຍປານໃດເນາະທຸກຄົນ, ຄົນກໍບໍ່ໄດ້ແໜ້ນປານໃດມື້ນີ້. ຖືວ່າຄັກຢູ່ຕະຫຼາດນີ້. ໝາກໄມ້ກໍຫຼາຍ. ເຂົາເຈົ້າກຳລັງຊື້ໝາກໄມ້ກັນ. ທາງພຸ້ນກໍມີບ່ອນຝາກລົດອີກເບື້ອງໜຶ່ງເນາະ ເບື້ອງຟາກພຸ້ນ. ສ່ວນດ້ານໃນຕະຫຼາດທີ່ແບບ ກໍມີຂາຍທຸກຢ່າງຢູ່ນີ້ເນາະ ຂອງແຫ້ງອີ່ຫຍັງຕ່າງໆນານາກໍມີ ເປັນຜັກສົດ ເປັນອີ່ຫຍັງຕ່າງໆນານາກໍມີເຊັ່ນດຽວກັນ. ຜັກໝາກໄມ້ ໜ້າຈະມີເປັນທາງເຂົ້າອີກທາງໜຶ່ງເນາະ ເບື້ອງຟາກນີ້. ນະ ຝົນຕົກ. ຟັງສຽງຄືວ່າຝົນຕົກ ບໍ່ແມ່ນເນາະ. ໃບເຕີຍໄດ໋ນີ້ນະ. ໂອ້ ຜັກກູດ ໝາກອັນນີ້ ໝາກແຂ້ງ. ຢູ່ໃນເມືອງອີ່ຫຍັງກໍເປັນລາຄາໝົດເລີຍ. ຖ້າເປັນຢູ່ບ້ານນອກເຮົາກໍມີບໍ່ໄດ້ອຶດເນາະ ແບບນີ້ ຜັກກູດຈັ່ງຊີ້ ແບບນີ້ຈັ່ງຊີ້. ແຕ່ວ່າພໍນຳເຂົ້າມາໃນເມືອງແລ້ວ ທຸກຢ່າງເປັນລາຄາ ຖືວ່າແພງເຕີບຢູ່. ກະທຽມເຂົາເຈົ້າປອກແລ້ວໃຫ້ກໍມີເລີຍນະ ແບບປອກຢ່າງແກະແລ້ວ ບາງທີກໍບົດແລ້ວກໍມີ. ບັນຍາກາດຕະຫຼາດ. ກຳລັງຖ້າເພິ່ນຢູ່. ເກງໃຈເພິ່ນນະຕິ. ອັນນີ້ເຮົາຂາຍຜັກນະທຸກຄົນ. ຂາຍຊີ້ນຄືກັນ ເບື້ອງຝັ່ງນີ້ກໍມີຊີ້ນໄກ່ ຊີ້ນໝູ ຊີ້ນປາ. ສ່ວນໃດທີ່ຂາຍປາຂາຍອັນນັ້ນກໍຈະປຽກໆແດ່ນະ. ດຽວເຮົາຊິຍ່າງອອກໄປທາງນີ້ນະ. ຄົນກຳລັງກັບກໍມີ ກຳລັງມາກໍມີເນາະ. ບັນຍາກາດທີ່ຕະຫຼາດກໍຈະປະມານນີ້ ທີ່ຕະຫຼາດສົງຂັນຄຳໃນມື້ນີ້ເນາະ ມື້ວັນອາທິດ ວັນທີ 13 ເມສາ ປີ 2025 ກົງກັບມື້ແຮມ 1 ຄ່ຳ ເດືອນ 5 ລາວເນາະ ພ.ສ. 2567. ປະເທດລາວເຮົາຍັງເປັນ 67 ຢູ່ໃດເນາະ. ສ່ວນປະເທດໄທເຂົາເຈົ້າປ່ຽນມາເປັນ ພ.ສ. 2568 ຕັ້ງແຕ່ວັນທີ 1 ເດືອນມັງກອນ ປີ 2025 ແລ້ວເນາະ. ເຂົາເຈົ້າຊິປ່ຽນພ້ອມກັບ ພ.ສ. ເລີຍເນາະ ປະເທດໄທ, ແຕ່ວ່າປະເທດລາວເຮົາຈະບໍ່ໄດ້ປ່ຽນພ້ອມກັບ ພ.ສ. ບັນຍາກາດແຖວໆດ້ານໜ້າຕະຫຼາດນະທຸກຄົນ ເຂົາເຈົ້າກຳລັງຂົນເຄື່ອງລົງມາ. ຖ້າເປັນມື້ວັນສິນນີ້ ເຂົາເຈົ້າມີຂາຍດອກໄມ້ຢູ່ນີ້ບັກຫຼາຍໆເດ້, ແຕ່ວ່າມື້ນີ້ກໍມີຂາຍຢູ່ ແຕ່ວ່າບໍ່ຫຼາຍປານໃດ ແຖວຕະຫຼາດທົ່ງຂັນຄຳນະ. ໂອເຄເນາະທຸກຄົນ, ນີ້ກໍຄືບັນຍາກາດທີ່ຕະຫຼາດທົ່ງຂັນຄຳໃນກ່ອນທີ່ຈະຮອດມື້ສົ່ງທ້າຍປີເກົ່າ ຫຼືວ່າກ່ອນທີ່ຈະຮອດມື້ຫຼິ້ນບຸນປີໃໝ່ລາວ ກໍຄືມື້ນີ້ວັນທີ 13 ນະ ຕອນເຊົ້າ. ດຽວປາດາວດິນຈົບວິດີໂອນີ້ໄວ້ແຕ່ພຽງເທົ່ານີ້. ຂໍຂອບໃຈທຸກຄົນທີ່ເຂົ້າມາເບິ່ງ. ໂຊກດີປີໃໝ່ກັນທຸກຄົນເດີ. ຂໍໃຫ້ຫຼິ້ນໃຫ້ມ່ວນໃຫ້ມັນກັບປີໃໝ່ໃນປີນີ້ກັນຫຼາຍໆເນາະ. ໄວ້ໄປພົບກັນວິດີໂອຕໍ່ໄປ, ດຽວປາດາວດິນຈະອັບເດດການຫຼິ້ນບຸນປີໃໝ່ໃຫ້ທຸກຄົນໄດ້ເບິ່ງກັນເດີ. ສຳລັບວິດີໂອນີ້ ສະບາຍດີ.